ຂ້ອຍເປັນຄົນທີ່ມີຕົ້ນທຶນບໍ່ສູງ, ແຕ່ຂ້ອຍມີຄວາມພະຍາຍາມສູງ. ຂ້ອຍເຮັດຫຍັງຢູ່ບໍ່ນີ້? ຂ້ອຍກຳລັງຕັ້ງໃຈຮຽນພາສາອັງກິດດ້ວຍຕົວເອງຢູ່. ວິດີໂອທີ່ຂ້ອຍເຮັດຈະເວົ້າເລື່ອງກິນອາຫານເປັນຢາ ກ່ອນທີ່ຈະກິນຢາເປັນອາຫານ. ແຕ່ລະວິດີໂອກະບໍ່ມີຍອດເບິ່ງຫຼາຍປານໃດດອກເນາະ, ເພາະວ່າມັນບໍ່ຄ່ອຍມີຄວາມບັນເທີງປານໃດເນາະ. ມື້ນີ້ອີກແລ້ວ ປະໂຫຍດດີໆຂອງໝາກສີດາທີ່ດີຕໍ່ຮ່າງກາຍ. ໝາກສີດາເປັນໝາກໄມ້ທີ່ມີວິຕາມິນຊີສູງ ຫຼື ວິຕາມິນເຊນັ້ນເອງເນາະ, ຊ່ວຍເສີມສ້າງພູມຄຸ້ມກັນໃຫ້ກັບຮ່າງກາຍ, ຊ່ວຍເຮັດໃຫ້ຜິວພັນເຮົາມີຄວາມເປັ່ງປັ່ງ, ຜິວພັນແບບຮູ້ສຶກເຄັ່ງຕຶງເນາະ. ເບິ່ງແດ່ນີ້ ຫ່ຽວ ຫ່ຽວຢູ່ເນາະ, ແຕ່ວ່າເຮັດແນວໃດໄດ້ ອາຍຸຊິ 50 ປີແລ້ວ. ເຖິງວ່າຊິບໍ່ທັນໄດ້ມີຫຼານຄືບ້ານຄືເມືອງ ພາໄປຝາກເຂົ້າໂຮງຮຽນກໍຕາມ. ການກິນໝາກສີດາສຸກຊ່ວຍໃນລະບົບຂັບຖ່າຍ ແລະກະມີໃຍອາຫານສູງ, ເຮັດໃຫ້ເຮົາອີ່ມທ້ອງໄດ້ດົນ. ໃນກໍລະນີເຮົາຢາກຄວບຄຸມນ້ຳໜັກ, ເຮັດໃຫ້ເຮົາກິນອາຫານໄດ້ໜ້ອຍລົງເນາະ. ແຕ່ຖ້າເຮົາກິນໝາກສີດາດິບ ຈະຊ່ວຍໃນເວລາທີ່ວ່າມີການຖອກທ້ອງເນາະ, ຈະເຮັດໃຫ້ສາມາດລົດຜ່ອນອາການຖອກທ້ອງໄດ້. ກໍລະນີວ່າຕົ້ມໃບໝາກສີດາກິນ ຫຼື ກິນໝາກສີດາດິບ ຊ່ວຍລົດອາການຖອກທ້ອງໄດ້. ແຕ່ວ່າຖ້າເຮົາກິນໝາກສີດາສຸກ ພັດໄປຊ່ວຍໃນລະບົບການຂັບຖ່າຍໄດ້ດີອີກໃດ໋. ບໍ່ວ່າກັນເດີ, ຄລິບວິດີໂອນີ້ຂ້ອຍຖ່າຍໃນນອກໂມງການ ເວລາພັກຜ່ອນເນາະ, ກິນໝາກສີດາໄປນຳ ພັກຜ່ອນໄປນຳ.